ໂຮງໝໍແຂວງວຽງຈັນ ເອົາໃຈໃສ່ຕໍ່ວຽກງານສຸຂະພາບຈະເລີນພັນຂອງແມ່ ແລະ ເດັກ ໂດຍສຸມໃສ່ໃຫ້ຄວາມຮູ້ກ່ຽວກັບການວາງແຜນຄອບຄົວ, ໃຫ້ຄວາມຮູ້ແກ່ແມ່ຍິງຖືພານັບແຕ່ໄຕມາດທີ 1 ຈົນຮອດໄຕມາດທີ 3 ແນໃສ່ເພື່ອໃຫ້ເດັກເກີດລອດແມ່ປອດໄພ. ທ່ານ ດຣ. ນາງ ບົວສະໜິດ ທະລົງຈັນແສງ ຫົວໜ້າຈຸງານແມ່ ແລະ ເດັກ ໂຮງໝໍແຂວງວຽງຈັນ ໃຫ້ສຳພາດຕໍ່ສື່ມວນຊົນຈາກສູນກາງເມື່ອບໍ່ດົນຜ່ານມາວ່າ ການຈັດຕັ້ງປະຕິບັດວຽກງານແມ່ ແລະ ເດັກຂອງພວກເຮົາເນາະ ຢູ່ໃນໂຮງໝໍແຂວງວຽງຈັນ ກໍຄືມີເລື່ອງການ ຢູ່ໃນໜ່ວຍງານມີທັງໝົດຫົກຄົນເນາະ ໄດ້ຈັດຕັ້ງປະຕິບັດເນາະ ພະນັກງານເນາະ ແລ້ວພະນັກງານຄົນໜຶ່ງກໍຖືກໄປຮຽນຕໍ່ເນາະ ດຽວນີ້ກໍມີນຳກັນຫ້າທ່ານເນາະ ທີ່ໄດ້ຮັບຜິດຊອບວຽກງານແມ່ ແລະ ເດັກຢູ່ໃນໂຮງໝໍແຂວງວຽງຈັນ ແລະ ໃນນັ້ນ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວເນາະ ພວກເຮົາຈະໄດ້ກວດທ້ອງແມ່ມານ ແລ້ວກະວາງແຜນຄອບຄົວ, ສັກຢາວັກຊີນເດັກ ແລ້ວກະໃຫ້ຄວາມຮູ້ແກ່ແມ່ຍິງທີ່ມາຮັບບໍລິການ. ໃນວຽກງານໃນຈຸດໜຶ່ງກໍຄືເລື່ອງການມາຝາກທ້ອງເນາະ ເຮົາຈະໄດ້ແນະນຳໃຫ້ແມ່ຍິງຖືພາເຂົ້າເຖິງເລື່ອງການຄັດກອງໃນການຊອກຫາເຊື້ອພະຍາດທີ່ຕິດຕໍ່ທາງເພດສຳພັນເນາະ ກໍຄືມີ HIV, ຊິຟິລິດ, ອັກເສບຕັບບີ ແລ້ວກະພະຍາດທາລາຊີເມຍເນາະ ຄືເລືອດຈາງໃນແມ່ເນາະ. ທີ່ນອກຈາກນີ້ກໍໄດ້ຄັດກອງເລື່ອງການກວດເລືອດໃຫ້ຄູ່ຜົວເມຍເນາະ ກໍແນະນຳໃຫ້ຜົວທີ່ມາຝາກທ້ອງນຳເມຍເນາະ ທຸກຄັ້ງ ເພາະວ່າເຮົາຈະໄດ້ແນະນຳໃນການທີ່ວ່າດູແລແມ່ຍິງຖືພາເນາະ ມີສ່ວນຮ່ວມໃນການທີ່ວ່າ ໃນໄລຍະເມຍທີ່ຖືພານັ້ນນະ ໃຫ້ຜົວມີສ່ວນຮ່ວມແນວໃດເນາະ ມີໃນການຊ່ວຍເຫຼືອແມ່ແນວໃດເນາະ ໃນການທີ່ໃນໄລຍະຖືພາ. ຫຼັງຈາກໄດ້ຮັບການກວດເລືອດອີ່ຫຍັງແລ້ວ ແມ່ຍິງຖືພາຈະໄດ້ຮັບສິດທິ ກໍຄືເລື່ອງການທີ່ວ່າໄປເຮັດເອໂກເນາະ ຄືອຸນຕຣາຊາວລູກໃນທ້ອງເນາະ. ໃນໄລຍະຖືພານີ້ ເຮົາຈະເຮັດໃຫ້ຢູ່ໃນສາມໄລຍະເນາະ ໄຕມາດທີ 1 ເນາະ ແລ້ວກໍໄຕມາດທີ 2 ໄຕມາດທີ 3 ເນາະ. ເລີ່ມຕົ້ນກໍຄືເລີ່ມຖືພາທຳອິດຫາ 12 ອາທິດ ກໍຄືໄຕມາດທີ 1 ເນາະ ໄຕມາດທີ 2 ກໍຄື 13 ອາທິດຫາ 27 ອາທິດ ກໍຄືໄຕມາດທີ 2 ເນາະ ໄຕມາດທີ 3 ກໍຄື 28 ອາທິດ ຫາໄລຍະ 37 ຫຼື 41 ອາທິດ ຈະເປັນໄຕມາດທີ 3 ເນາະ. ແຕ່ລະໄຕມາດເຮົາຈະໄດ້ໃຫ້ຄວາມຮູ້ເນາະ ກ່ຽວກັບເລື່ອງອາຫານການກິນ, ການປະຕິບັດໂຕເນາະ ວ່າເຮັດແນວໃດແມ່ຍິງຖືພາຄົນນັ້ນຈຶ່ງຈະເໝາະສົມເນາະ ປະຕິບັດເພື່ອຫຍັງ? ເພື່ອຈະໃຫ້ລູກເກີດລອດ ແມ່ປອດໄພເນາະ ບໍ່ໃຫ້ມີການຕາຍເກີດຂຶ້ນເນາະ ໃນເດັກ ແລ້ວກະໃນແມ່ຍິງທີ່ມາເກີດລູກ. ສຳລັບການເຄື່ອນໄຫວຂອງສື່ມວນຊົນຄັ້ງນີ້ ນຳໂດຍສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ ໄດ້ຮັບການສະໜັບສະໜູນໂດຍອົງການ UNFPA.